ດີ ຕອນນີ້ກຳລັງຊິແກງໜໍ່ໄມ້ເນາະ ໃສ່ປາແດກບ້ານເຮົາ. ໂອ້ຍ ກິ່ນຫອມຂະໜາດເລີຍ ປາແດກຫອມແທ້ໆ. ແກງປາແດກ ແກງໜໍ່ໄມ້ໃສ່ຜັກຂະແຍງ ຂະແຍງບ້ານເຮົາ ງາມຫຼາຍ ຫອມຂະໜາດ ຜັກຂະແຍງກະໄດ້ ຫອມອີ່ຫຼີ. ນີ້ປາແດກ ປາແດກບ້ານ ເອົາມາແຕ່ບ້ານ ແມ່ເຮັດ ແມ່ເຮັດໃຫ້. ແກງໜໍ່ໄມ້ກິນມື້ພັກວຽກ ມື້ພັກຜ່ອນ. ແກງໜໍ່ໄມ້ ແລ້ວກະຕຳໝາກຫຸ່ງ ປີ້ງປາ ສຸດຍອດ. ກິ່ນຫອມທຶ່ງໆ. ຢູ່ວຽງຈັນບໍ່ມີ ຕາມຫ້ອງແຖວ ຕາມຫ້ອງພັກບໍ່ມີ ເຮົາບໍ່ມີອັນເຕົາເນາະ ເຕົາ ເຮົາກະແກງໃສ່ໝໍ້ອັນນີ້ກະໄດ້ ໝໍ້ສຸກີ້ ໝໍ້ແດງ ຄົນລາວເອີ້ນມັນໝໍ້ແດງ. ເອີ ຫອມກິ່ນສຸດຍອດເລີຍ. ສີນ້ຳຂຸ່ນໆ. ໃສ່ອັນນີ້ໜ້ອຍໜຶ່ງ ໃສ່ນ້ຳຕານໜ້ອຍໜຶ່ງ. ມັນຈະແຊບຫຼາຍ. ກິ່ນປາແດກທຶ່ງໆ ຄວາມຫອມ. ອັດໄວ້ກ່ອນ. ມາເດີພີ່ນ້ອງ ກິນເຂົ້ານຳກັນ ກິນເຂົ້າສວຍນຳກັນ. ໃສ່ຜັກຂະແຍງລົງໄປເນາະ. ປາດ ສຸດຍອດເລີຍ ຄວາມຫອມ. ອັດຄລິບບໍ່ເປັນ ຫາກະເລີ່ມຫຼິ້ນ ຫາກະເລີ່ມເຮັດເລີ່ມຫຼິ້ນ ຢາກເຮັດເປັນ ຢາກຫຼິ້ນເປັນ ຫຼິ້ນອັນນີ້ບໍ່ເປັນ ໄລຟ໌ສົດນີ້ບໍ່ເປັນ ໄລຟ໌ແບບວ່າ ຕັດຕໍ່ຄືຄົນອື່ນ ເຮົາເຮັດບໍ່ເປັນ ແຕ່ວ່າຢາກເຮັດເປັນ ຢາກຮຽນເຮັດໄປຈັ່ງຊີ້ ແຕ່ບໍ່ຮູ້ວ່າມັນຊິຖືກບໍ່ ຢາກຫຼິ້ນຢູທູບເປັນເນາະ. ເຫັນບໍ່ ໜໍ່ໄມ້ກະສົດໆເລີຍ ໜໍ່ໄມ້ນະ ແຕ່ວ່າບໍ່ໄດ້ໄປຫາຊື້